ຢູ່ກັບໃຜນະ? ສອງຄົນແມ່ລູກ. ຢູ່ສອງຄົນນີ້. ຜົວໄປໃສຊັ້ນ? ຜົວເຮົາປະເຮົາແລ້ວ. ປະກັນແລ້ວ. ເອົ້າ ຊ່າງວ່າແທ້. ລູກ ໂອ້ ຜົມດົກແທ້. ຈັກເດືອນລູກເຈົ້ານີ້ຫັ້ນ? 2 ເດືອນ. 2 ເດືອນ. ມາຢູ່ນີ້ຜູ້ດຽວບັດນີ້. ໂດຍ ກັບລູກນ້ອຍນີ້. ໂດຍ. ຢູ່ຮົ່ມຕົ້ນລຳໄຍ ພີ່ນ້ອງເອີຍເນາະ. ສະບາຍດີເດີພີ່ນ້ອງ ສະບາຍດີຕອນບັນຍາກາດ ໂອ້ ຕົກໃຈ ນຶກວ່າງູ. ບ່າວລີນະ ເດີນທາງເຂົ້າມາ ພີ່ນ້ອງເອີຍ ມາເປີດຄລິບຢູ່ປ່າກ້ວຍນີ້ ພໍດີມາຫານ້ອງຄົນໜຶ່ງ ທາງທີມງານສົ່ງຫາ ສົ່ງບອກວ່າມາເບິ່ງນຳກັນແດ່ເດີວ່າຊັ້ນ ພີ່ນ້ອງເອີຍເນາະ. ທາງອາຈານລາວເພິ່ນສົ່ງຫາມື້ເຊົ້ານີ້ ວ່າມີນ້ອງຄົນໜຶ່ງເປັນແມ່ລູກອ່ອນວ່າຊັ້ນ ເປັນແມ່ລູກອ່ອນແຫຼະ ຄືວ່າຖືກຜົວໄລ່ໜີໄລ່ຫຍັງບໍ່ແນວໃດນະ ຍັງບໍ່ຮູ້ລາຍລະອຽດຄັກ. ເຫັນທາງທີມງານມາກັນຫຼາຍຄົນຢູ່ມື້ເຊົ້ານີ້ກໍໄດ້ ມີໂອກາດກໍຊິເຂົ້າມາເບິ່ງນຳກ່ອນ ເພາະວ່າບ່າວລີຫາກໍມາແຕ່ທາງລຸ່ມພຸ້ນເນາະ ຫາກໍແລ່ນຂຶ້ນມາຮອດ ພີ່ນ້ອງເອີຍ. ຈັກຊິແມ່ນເຮືອນຫຼັງໃດ ມາເຫັນແລ້ວກໍຄືຊິແມ່ນໂຕນີ້ຕິ ຕາມເບິ່ງຊົງນີ້ເດ້. ເຫັນທາງບ່າວຈັນບໍ ເພິ່ນເປັນຄົນຖ່າຍຄົນແລກ ມາຖ່າຍຄົນແລກນະ ທາງບ່າວຈັນ Channel ເຮົານີ້ແຫຼະ ແລ້ວກະເພິ່ນສົ່ງບອກກັນໃນກຸ່ມເນາະ ພີ່ນ້ອງເນາະ. ໄປ ດຽວເຂົ້າໄປເບິ່ງກ່ອນ ຢູ່ໃສໝ່ອງໃດເຈໃດ ຄືຊິແມ່ນບໍ? ມາ ບ່າວລີມາເບິ່ງກ່ອນ ຄືຊິແມ່ນນ້ອງຜູ້ນີ້ຕິນີ້ບໍ? ສະບາຍດີເດີ. ເຈົ້ານີ້ບໍ່ ທີມງານມາຫາມື້ເຊົ້ານີ້? ໂອເຄ ມາຖືກແລ້ວ ພີ່ນ້ອງເອີຍເນາະ. ຢູ່ກັບໃຜນະ? ສອງຄົນແມ່ລູກ. ຢູ່ສອງຄົນນີ້. ຜົວໄປໃສຊັ້ນ? ຜົວເຮົາປະເຮົາແລ້ວ. ປະກັນແລ້ວ. ເອົ້າ ຊ່າງວ່າແທ້. ລູກ ໂອ້ ຜົມດົກແທ້. ຈັກເດືອນລູກເຈົ້ານີ້ຫັ້ນ? 2 ເດືອນ. 2 ເດືອນ. ໂດຍ. ເອົາຜ້າປົກໃຫ້ຂ້ອຍແດ່. ເພິ່ນໃສ່ສົ້ງຢູ່ບໍ່? ໃສ່ຢູ່ບໍ່? ໂອເຄ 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 ໃຄຢູ່ດອກຊັ້ນນະ. ເອົ້າ ພີ່ນ້ອງເອີຍເນາະ ມື້ນັ້ນກໍຄືບ່າວລີຜ່ານມາຢູ່ ເຈົ້າຢູ່ນີ້ແຕ່ເຫິງແລ້ວ ດົນປານໃດແລ້ວນີ້? ໄດ້ 20 ກວ່າມື້. 20 ປາຍມື້ແລ້ວ. ເບິ່ງ ຂໍອະນຸຍາດເດີ. ເອົ້າ ເປັນຫຍັງຄືໄດ້ປະກັບຜົວ ເປັນຈັ່ງໃດ? ປະ. ຜົວ ໂອເຄ ໂອເຄ ຮູ້ແລ້ວ ຜົວບໍ່ດີ. ໂດຍ. ເວົ້າງ່າຍໆ ໄດ້ຜົວບໍ່ດີຊະ. ໂດຍ ແລ້ວປະກັນ. ໂດຍ. ມາຢູ່ນີ້ຜູ້ດຽວບັດນີ້. ໂດຍ ກັບລູກນ້ອຍນີ້. ໂດຍ. ຢູ່ຮົ່ມຕົ້ນລຳໄຍ ພີ່ນ້ອງເອີຍເນາະ. ຄັກອີ່ຫຼີອີ່ຫຼໍອັນນີ້. ກິນເຂົ້າແລ້ວບໍ່? ກິນເຂົ້າກິນນ້ຳແລ້ວບໍ່ເຈົ້າມື້ນີ້? ກິນແລ້ວ. ໄດ້ຫຍັງກິນຫັ້ນນະ? ໄດ້ໜໍ່ໄມ້. ໄດ້ໜໍ່ໄມ້. ໂດຍ. ໂອ້ຍ ລູກເອີຍ ຫາກໍ 2 ເດືອນ ພີ່ນ້ອງເອີຍ. ແຕ່ວ່າສັງເກດຜົມລາວນີ້ ປ້ອ ດົກແຮງ. ຂໍອະນຸຍາດ ໂອ້ ຄືລົກຄັກແທ້. ຜູ້ຊາຍຜູ້ຍິງກ່ອນ? ຜູ້ຍິງ. ຜູ້ຍິງ. ໂດຍ. ໄດ້ຢູ່ໃສນີ້ສາວ? ໄດ້ຢູ່ເຮືອນຜົວ. ໄດ້ຢູ່ເຮືອນຜົວເຈົ້າພຸ້ນ. ໂດຍ. ເອົາ ໄຫ້ແລ້ວ ຢາກກິນນົມບໍ່ຈັກດອກ ແມ່ນບໍ່? ຫາກະປະກິນ. ຫາກະປະກິນນີ້. ໂດຍ. ໃສ່ແພມເພີດຢູ່ບໍ່? ຫາກະປົດມື້ກີ້ນີ້. ຫາກະປົດກີ້ນີ້. ໂອ້ຍ. ໂອ້ ບໍ່ໄຫ້ລູກ ບໍ່ໄຫ້ ບໍ່ໄຫ້. ໂອ້ຍ. ໂອ້. ໃຫ້ເອື້ອຍເພິ່ນເອົາກ່ອນ ເອົາຖ້າ ພີ່ນ້ອງ ເພາະວ່າກໍຄືຮູ້ ບ່າວລີຖ່າຍເດັກນ້ອຍຫຼາຍກໍໄດ້ ເພິ່ນແຮງໄຫ້ຢູ່. ເບິ່ງເດີ ຂໍອະນຸຍາດເດີ. ໃຜເຮັດໃຫ້ອັນນີ້ເຈົ້າ? ນ້າສາວ. ນ້າສາວເຈົ້າ. ໂດຍ. ອັນນ່າ ຂໍອະນຸຍາດເດີ ຂ້ອຍຊື່ບ່າວລີເດີ ຂ້ອຍນະເດີ. ໂດຍ. ເຈົ້າຊື່ແນວໃດ? ຊື່ເພັນ. ສາວເພັນ. ໂດຍ. ອາຍຸເທົ່າໃດລະ? 19 ລະ. 19 ປີໜຶ່ງ. ໂດຍ. ອັນນ່າ ປະກັບຜົວແລ້ວຍ້າຍມາຢູ່ນີ້. ໂດຍ. ອັນນີ້ບ້ານເກີດເຈົ້າອັນນີ້ນະ? ໂດຍ. ອັນນີ້ເຮືອນແມ່ບໍ່ຕອນນີ້? ເຮືອນນ້າສາວ ສ່ຳເຮືອນແມ່ຫັ້ນ. ຕັ້ງແຕ່ນ້ອຍໃຫ້ຢູ່. ວ່າເຈົ້າຢູ່ນີ້ແຕ່ນ້ອຍ. ພໍ່ແມ່ເຈົ້າໄປໃສຊັ້ນ? ເຂົາແຍກທາງເລີຍ ປະກັນ. ປະກັນ ແລ້ວເພິ່ນຍັງຢູ່ບໍ່ຕອນນີ້ແມ່ເຈົ້າ? ຍັງ. ຍັງຢູ່. ເຂົາເອົາຜົວໃໝ່. ກໍໄປຢູ່ນຳຜົວໃໝ່ລາວ. ໂດຍ. ເຈົ້າຢູ່ນຳຜົວຈັກປີຊັ້ນນະ? ປີໜຶ່ງ. ຢູ່ປີດຽວ. ໂດຍ. ໄດ້ລູກຜູ້ໜຶ່ງ ຫາກໍໄດ້ລູກຜູ້ດຽວນີ້. ໂດຍ. ແຕ່ງງານຄັ້ງນີ້ແລ້ວບໍ່? ຍັງ. ຍັງບໍ່ທັນໄດ້ແຕ່ງຮອດງານຊ້ຳ. ໂດຍ. ໂອ້ຍ ເວົ້າງ່າຍໆ ໄປພໍ້ຜົວບໍ່ດີຫັ້ນແຫຼະ ເອົາ ເວົ້າງ່າຍໆກໍໄດ້. ແລ້ວຝົນຕົກຝົນລິນມັນກະ ເຈົ້າກໍໄດ້ຢູ່ນີ້ບໍ່ ຫຼືວ່າຕ້ອງຮຸບຂຶ້ນໄປນອນຢູ່ພຸ້ນ? ຍັງຂຶ້ນບໍ່ໄດ້. ຍັງຄື ມັນເປັນຫຍັງ? ຢ້ານຜິດຮີດຄອງ. ຄັນວ່າຜູ້ສາວລະຂຶ້ນໄດ້ ຄັນວ່າເຈົ້າເປັນສາວນີ້ໄດ້ຢູ່ແມ່ນບໍ່? ໂດຍ. ອັນນີ້ລະມີຄອບຄົວມີລູກແລ້ວ ເພິ່ນບໍ່ໃຫ້ຂຶ້ນນະ ມັນຖືຮີດຖືຄອງຢູ່ ຍັງຄາຮີດຄາຄອງຢູ່ ວ່າຊັ້ນຊະ. ໂອ້ຍ ກະບາບກະບອມ ພີ່ນ້ອງເອີຍເນາະ. ປະກັນ ຜົວໃຫ້ໄລ່ເຈົ້າມາບໍ່ ຫຼືວ່າເຈົ້າຈັ່ງຢາກມາ? ລາວມາສົ່ງເອງ. ລາວມາສົ່ງ. ໂດຍ. ເອົ້າ ລາວກໍມາສົ່ງຄັກແນ່. ໂດຍ. ຂ້ອຍບອກວ່າ ຂ້ອຍບອກນ້າສາວລາວວ່າ ບອກເດີຫຼານເຈົ້າຫາ ວ່າໃຫ້ ໃຫ້ເລີກແນວມັນບໍ່ດີ. ໂດຍ. ເລີກແນວມັນບໍ່ດີ. ແຕ່ເພິ່ນກໍບໍ່ເລີກ. ເພິ່ນບໍ່ເລີກນະ ເຂົາມາສົ່ງ ເຂົາມາສົ່ງຂ້ອຍ. ໂອເຄ ພີ່ນ້ອງເອີຍ ໃຜມາສົ່ງ ຜົວຫັ້ນບໍ່ມາສົ່ງ ຫຼືຈັ່ງໃດ? ໂດຍ ຜົວຫັ້ນແຫຼະ. ເອົ້າ ເພິ່ນກໍມາສົ່ງຄັກແນ່ ພີ່ນ້ອງເອີຍເນາະ. ຈັກແນວຊິວ່າເລີຍໄດ໋ ບໍ່ເລີຍກໍໄດ້. ບັດນີ້ເຈົ້າກໍລ້ຽງລູກຜູ້ດຽວບັດນີ້. ໂດຍ. ລ້ຽງລູກນ້ອຍຜູ້ດຽວ ຈ້ອຍ. ເປັນແມ່ລ້ຽງດ່ຽວ ເປັນມືໃໝ່ຊ້ຳນະນີ້ ພີ່ນ້ອງເອີຍເນາະ. ຍັງບໍ່ອັນນັ້ນຊ້ຳ. ເປັນລະບໍ່ ລ້ຽງລູກເປັນລະບໍ່? ບໍ່ປານໃດແລ້ວ. ບໍ່ປານໃດ. ຫາກໍໄດ້ ໄດ້ຢູ່ເຮືອນຜົວເຈົ້າເລີຍ. ໂດຍ. ບໍ່ໄດ້ໄປໄດ້ຢູ່ໂຮງໝໍຊ້ຳບໍ່? ບໍ່ ໄດ້ຢູ່ເຮືອນ. ລາວເອົາຜ້າຂັງໄວ້ ຝົນມາກໍພະເຂົ້າເບິດແລ້ວນີ້ເນາະ. ໂດຍ. ເບິ່ງ ຂ້ອຍຂໍອະນຸຍາດຂໍເບິ່ງນີ້. ນອນຢູ່ນີ້. ໂດຍ. ອົງປົງຢູ່ ພີ່ນ້ອງເອີຍເນາະ. ອັນນີ້ປະຕູອັນນີ້. ໂດຍ. ອັນນີ້ປິດໄວ້ ພີ່ນ້ອງເອີຍເນາະ. ໂອ້ຍ ກະບາບ. ບ້ານເກີດເມືອງນອນເຈົ້າອີ່ຫຼີຫັ້ນຢູ່ນີ້? ແມ່ນ ຢູ່ບ້ານຕາແຮງ. ບ້ານໃຜຊະນີ້? ນີ້ບ້ານນ້າສາວເຮົາ. ບ້ານນ້າສາວເຈົ້າ. ໂດຍ. ໃຜຢູ່ພຸ້ນ? ຢູ່ບ້ານຕາແຮງ. ໂດຍ. ພໍ່ເຮົາ. ພໍ່ເຈົ້າ. ໂດຍ. ເພິ່ນເອົາເມຍໃໝ່ພໍ່ກໍໄດ້. ໂດຍ. ແມ່ກໍເອົາຜົວໃໝ່. ໂດຍ. ພີ່ນ້ອງເຈົ້າມີຈັກຄົນບັດນີ້? ຜູ້ນີ້ເອື້ອຍ. ໂດຍ. ມີໃຜອີກ? ມີນ້ອງ ນ້ອງເຮົາກໍເອົາຜົວໝົດແລ້ວ. ນ້ອງກໍເອົາຜົວແລ້ວ. ໂດຍ. ພີ່ນ້ອງ ປ້ອນເຂົ້າແລ້ວບໍ່ລູກນ້ອຍເຈົ້າ? ກິນແລ້ວ. ກິນແລ້ວ. ໂດຍ. ເຂົ້າຫຍັງຫາປ້ອນ? ເຂົ້າໜຽວຫັ້ນແຫຼະ. ເຂົ້າໜຽວ ຫຍ້ຳປ້ອນເລີຍ? ຍັງ ຕົ້ມເອົາ. ຕົ້ມເອົາ. ນອນແລ້ວບໍ່? ເອົາໄດ້ຢູ່ບໍ່ເຈົ້າກໍໄດ້? ເອົາໄດ້ຢູ່. ເຄີຍມີລູກແລ້ວຕິ? ໄດ້ສາມຄົນແລ້ວ. ໄຄຢູ່ດອກຊະ ລາວເຄີຍລ້ຽງລູກຢູ່ ໃຫ້ເອື້ອຍລາວເອົາຖ້າ ພີ່ນ້ອງເອີຍເນາະ. ອາຍຸຫາກໍ 10 ປາຍ 19 ບໍ່ເຈົ້າວ່ານຳຂ້ອຍນີ້? 19. 19 ປີ. ໄດ້ຮຽນຢູ່ບໍ່ເຈົ້າ? ຮຽນຢູ່ ປ.2. ຮຽນຮອດ ປ.2 ເປັນໜັງສືຢູ່ບໍ່? ບໍ່ເປັນປານໃດ. ບໍ່ເປັນປານໃດ. ແຕ່ພາສາລາວເວົ້າໄດ້ຢູ່ເນາະ ຟັງໄດ້ຢູ່ເນາະ. ໂອເຄ ພີ່ນ້ອງເອີຍ ກໍຜ່ານ ມື້ນັ້ນກໍຜ່ານ ມື້ນັ້ນກໍມາແວະຢ້ຽມນ້ອງເພິ່ນນີ້ຢູ່ ກະເຈົ້າກໍຢູ່ນີ້ຕິ? ກໍຢູ່ນີ້. ກໍບໍ່ຈັກ ໃຜມາໃຫ້ມາຫາຄົນແລກມາຫາ? ບ່າວຈັນ. ບ່າວຈັນ. ໂດຍ. ໃຜບອກໃຫ້ມາຫາເຈົ້າ? ບ່າວຈັນລະວ່າໃຫ້ມາຫາ. ບໍ່ແມ່ນຄວາມໝາຍວ່າພີ່ນ້ອງບໍ່ບອກມາໃຫ້ມາເບິ່ງເຈົ້າ ຫຼືວ່າແນວໃດ? ຫຍັງ? ໃຜແນະນຳໃຫ້ມາສຳພາດເຈົ້າຫັ້ນນະ? ບໍ່ມີໃຜລະ ບ່າວຈັນແຫຼະ. ເພິ່ນມາຖາມ? ໂດຍ. ເພິ່ນມາຖາມ. ພີ່ນ້ອງ ກໍດຶງ ລາວດຶງໄຟມາແຕ່ເຮືອນນ້າສາວເພິ່ນວ່າຊັ້ນ. ເຂົ້າໄປໃນເພິ່ນ ຂ້ອຍຂໍເບິ່ງໜ່ອຍ ໄປ ຂໍອະນຸຍາດ. ກໍເຮັດບໍ່ເຫິງນະ ພີ່ນ້ອງເນາະ ພີ່ນ້ອງເຮັດໃຫ້ ເຮັດຊ່ອຍ. ໂດຍ. ກໍວ່າ ກໍບອກ ນອນຢູ່ນີ້ ຜ້າຫົ່ມຜ້າແພມຸ້ງລາວຫັ້ນນະ ພີ່ນ້ອງເອີຍເນາະ ຜົວມາສົ່ງ. ເອົ້າ ສະແດງວ່າບໍ່ໄດ້ຮ້າຍ ບໍ່ໄດ້ຄຽດກັນບໍ່ຊັ້ນ ຫຼືວ່າແນວໃດ? ບໍ່. ເອົ້າ ຂ້ອຍກໍງົງແລ້ວບັດນີ້. ຂ້ອຍຖາມລາວວ່າ ລາວ ປ່ຽນແປງບໍ່? ລາວບໍ່ໄດ້ປ່ຽນແປງກະ ລາວຍັງຢາກເປັນບ້າຢູ່ ກະລາວມາສົ່ງ. ຢາກເປັນບ້າ. ເປັນຄົນຫຼິ້ນຄົນກິນ ຜົວເຈົ້າ ເວົ້າງ່າຍໆກໍໄດ້. ໂດຍ. ເພິ່ນບໍ່ໄດ້ເຮັດວຽກເຮັດງານບໍ່ຊັ້ນນະ? ກໍໄປຮັບຈ້າງເຂົາ ຮັບຈ້າງເຂົາກໍມີແຕ່ເຂົາຫຼິ້ນເລີຍ. ໄດ້ມາແລ້ວກໍມາຊື້ຫຼິ້ນຊື້ກິນໄປ. ໂດຍ. ເງິນບໍ່ໄດ້ໃຫ້ລູກໃຫ້ເມຍບໍ່? ບໍ່. ເພິ່ນເຮັດວຽກຫຍັງໃຫ້ເພິ່ນ ຜົວເຈົ້າ? ກໍຮັບຈ້າງ ກໍເຂົາປູກມັນຕົ້ນ. ປູກມັນຕົ້ນ. ໂດຍ. ເອົາ ເຈົ້າລ້ຽງລູກນ້ອຍຢູ່ເຮືອນເຈົ້າຫະ? ໂດຍ. ລາວບໍ່ໄດ້ແບ່ງໃຫ້ບໍ່ ເວລາລາວໄດ້ເງິນທອງມາ? ບໍ່ ບໍ່ໄດ້ແບ່ງຊ້ຳ. ບໍ່ໄດ້ໃຫ້ຈັກກີບຈັກບາດນະ? ບໍ່ ບໍ່ໃຫ້ຊ້ຳ. ເຈົ້າເອົາເງິນໃສໃຊ້ລ້ຽງລູກຊັ້ນນະບັດນີ້? ບັດມີນ້ອງສາວມັນເອົາໃຫ້ ກໍຄ່ອຍໄປຫາຮັບຈ້າງເຂົາ. ໂອ້ ກໍແບບນ້ອງສາວຂອງຜົວນັ້ນ. ໂດຍ. ເອົາລູກໃຫ້ ເບິ່ງລູກໃຫ້ ໂດຍ ແລ້ວເຈົ້າກໍໄປຮັບຈ້າງເຂົາເຈົ້າບັດນີ້. ໂດຍ. ກໍບາບກໍບອກ ພີ່ນ້ອງເອີຍເນາະ. ເຈົ້າບອກຫຼາຍເທື່ອ ບອກຜົວ ບອກຫຼາຍເທື່ອແລ້ວ. ໂດຍ. ເພິ່ນກໍບໍ່ປ່ຽນບໍ່ແປງ. ເພິ່ນກໍບໍ່ປ່ຽນບໍ່ແປງຊ້ຳ. ຢ່າບັດນີ້ ຢ່າ. ຫາກໍໄປຢູ່ນຳກັນປີດຽວ. ໂດຍ. ໄປຢູ່ນຳກັນແລ້ວກໍໄດ້ລູກເລີຍບໍ່? ຕັ້ງທ້ອງເລີຍເຈົ້າກໍໄດ້? ຍັງ ວ່າຄິດແຕ່ທຳອິດຂ້ອຍເອົາໃຫ້. ໂອເຄ ໂອເຄ ເຂົ້າໃຈຢູ່ດອກ. ແຕ່ກີ້ນະ ຕອນຫຼິ້ນເປັນບ່າວເປັນສາວກັນນະ ເຈົ້າກໍບໍ່ໄດ້ຈັກວ່າເພິ່ນເປັນຄົນຫຼິ້ນຄົນກິນ. ຕອນນັ້ນກະເຂົາຍັງບໍ່ທັນກິນ ຍັງບໍ່ທັນຫຼິ້ນອີ່ຫຍັງເລີຍ. ລາວຍັງເປັນຄົນດີຢູ່ ແຕ່ ຍັງເປັນຄົນດີຢູ່. ໂດຍ. ຢູ່ກັບເຈົ້າດົນປານໃດບັດນີ້? ດົນແຫຼະ ໄດ້ແຫຼະປີໜຶ່ງ ປີໜຶ່ງກະຫາກະໄດ້ລູກນີ້ແຫຼະເຂົາຫຼິ້ນ. ຜົວບໍ່ເອົາຖ່ານນະ ພີ່ນ້ອງ ວ່າແລ້ວກໍໄດ້ ຄົນຫຼິ້ນຄົນກິນ. ອ້າຍເນາະ ຍັງບໍ່ທັນໄດ້ແຕ່ງງານຊ້ຳ. ໂດຍ. ວາງແຜນກັນໄວ້ຍາມໃດຊິແຕ່ງງານ? ວ່າຊິປີນີ້ແຫຼະ. ປີນີ້. ໂດຍ. ຄ່າດອງຄ່າຫຍັງເຈົ້າກໍຍັງບໍ່ທັນໄດ້ຊ້ຳ. ຍັງ. ມັນກໍບາບ ບໍ່ໄດ້ແຕ່ງຮອດງານບັດນີ້. ຄັນລາວປ່ຽນແປງ ເຈົ້າຊິເອົາຄືເກົ່າບໍ່? ກັບເອົາຄືເກົ່າບໍ່? ບໍ່. ບໍ່ເອົາແລ້ວ. ໂດຍ. ເປັນຫຍັງ? ວ່າຊິລ້ຽງລູກຜູ້ດຽວນັ້ນລະ. ລ້ຽງລູກຜູ້ດຽວເຈົ້າ. ໂດຍ. ຢ້ານເປັນຄືເກົ່າ. ຢ້ານມັນເປັນຄືເກົ່າ. ໂດຍ ໂດຍ ໂດຍ. ຈັກແນວຊິວ່າແລ້ວພີ່ນ້ອງ. ເອົາຜົວແຕ່ອາຍຸຈັກປີເຈົ້ານະ? ເອົາແຕ່ 18 ປີ. ເອົາແຕ່ 18 ປີ. ໂດຍ. ເອົາປີໜຶ່ງເນາະ. ໄປເຫັນກັນຢູ່ໃສ? ເຫັນທາງເຟສນີ້ລະ. ທາງເຟສ. ໂດຍ. ລົມກັນຈັກມື້? ໄດ້ແລ້ວປີໜຶ່ງລົມກັນ. ຈັກມື້ກໍ? ປີໜຶ່ງລົມກັນ. ໂອ້ ລົມກັນປີໜຶ່ງພຸ້ນ. ໂດຍ. ກໍເຫິງຢູ່ໃນພຸ້ນ. ໂດຍ. ໂອເຄເນາະ. ບ້ານຢູ່ ໂອ້ ໄກກັນເຕີບຢູ່. ເຄີຍໄປຢູ່. ແລ້ວເຈົ້າຊິເຮັດແນວໃດບັດນີ້? ລ້ຽງລູກຜູ້ດຽວເຈົ້ານີ້ແຫຼະຕິ ຢູ່ໄປແບບນີ້ແຫຼະຕິ. ໄຫ້ບໍ່ຕອນນັ້ນ ກັບມາຕອນນັ້ນ? ບໍ່ໄດ້ໄຫ້. ບໍ່ໄດ້ໄຫ້. ໂດຍ. ເສຍໃຈ? ບໍ່ໄດ້ເສຍໃຈຊ້ຳເລີຍ ຄົນແບບນັ້ນຫາ. ຊິເສຍໃຈເຮັດຫຍັງ? ຄົນຫຼິ້ນກໍເສຍໃຈເຮັດຫຍັງ? ຢ້ານວ່າເສຍໃຈແບບເລືອກຜົວຜິດອີ່ຫຍັງອີ່ຫຍັງຊີ້ນະ. ບໍ່. ເສຍໃຈຊ້ຳເລີຍ. ບໍ່ໄດ້ຮອດເສຍໃຈຊ້ຳ. ໂດຍ. ໂອ້ ໄຄເລີຍ ຄັກອີ່ຫຼີ ພີ່ນ້ອງເອີຍນະ. ບໍ່ໄດ້ຄິດຮອດລາວຈັກດີ້ເລີຍບໍ່ດຽວນີ້? ບໍ່. ຊື່ໆຢູ່. ບໍ່ໄດ້ຄິດຮອດຊ້ຳ. ມີແຕ່ຢາກໄປຫາຮັບຈ້າງເຂົາວ່າຊິລ້ຽງລູກລ້ຽງນີ້ແຫຼະ. ໂດຍ ໂດຍ ໂດຍ. ເຮັດແນວໃດຊິລ້ຽງລູກໃຫ້ໃຫຍ່ເນາະ? ໂດຍ. ກໍວ່າເຈົ້າຊິຫາເງິນແນວໃດ ຈະມາຢູ່ຜູ້ດຽວເຈົ້າ ບາດນີ້ຊິເອົາຫຍັງລ້ຽງລູກລ້ຽງ? ຊິໃຫ້ລູກນ້າສາວເອົາໃຫ້. ເຈົ້າຊິໄປເຮັດຫຍັງບາດນີ້? ມີຄົນວ່າໃຫ້ຮັບຈ້າງເສຍຫຍ້າມັນຕົ້ນກໍໄປ ໄປ. ນົມເດ້ ເພິ່ນກິນນົມເຈົ້າບໍ່? ໂດຍ. ເຮັດຈັ່ງໃດບາດນີ້? ປ້ຳໃສ່ນົມໃສ່ກ່ອງເອົາ. ໂອ້ຍ ກະບາບກະບອກ ພີ່ນ້ອງເອີຍເນາະ. ນ້າສາວນີ້ນ້ອງຂອງແມ່ ຫຼືນ້ອງຂອງພໍ່? ນ້ອງຂອງແມ່. ນ້ອງຂອງແມ່. ເພິ່ນກໍມີຄອບຄົວຂອງເພິ່ນແລ້ວ. ໂດຍ. ຢູ່ໃກ້ກັນນີ້ເບິ່ງ ບໍ່ໄດ້ຊິໃຫ້ເຫັນພາບ. ອັນນີ້ຄືເຮືອນລາວ ຫຍັບລົງມາຢູ່ລຸ່ມນີ້ນະ. ນີ້ເຮືອນນ້າສາວ. ເພິ່ນມີລູກຈັກຄົນ? ລູກລາວສອງຄົນ. ລູກສອງຄົນຄືກັນ. ບັດນີ້ເຂົ້ານ້ຳເຈົ້າກໍມາກິນລາວນີ້ບັດນີ້. ໂດຍ. ພີ່ນ້ອງເອີຍ ຢູ່ພຸ້ນກໍເຮັດໄຮ່ ຢູ່ບ້ານຜົວເຈົ້າກໍໄດ້ ເຮັດ ເຮັດໄຮ່. ໂດຍ. ດິນຢູ່ເດ້ບັດນີ້ ດິນໃຜເຈົ້າຢູ່ບັດ ດິນນ້າສາວຄືກັນ. ໂດຍ. ເຈົ້າປຸກເຮືອນປຸກຊານໄດ້ບໍ່ ຄັນປຸກເຮືອນຕໍ່ໄປນີ້ຢູ່ນີ້? ປຸກໄດ້. ປຸກໄດ້ຢູ່. ໂດຍ. ດິນນ້າສາວກໍຄືດິນທາງແມ່ບໍ່? ໂດຍ. ດິນທາງແມ່. ໂດຍ. ຫຍັບໄປແມ່ນບໍ່ ທາງຫຼັງຫັ້ນກໍໄດ້? ແມ່ນ. ກໍດີຢູ່ດອກພີ່ນ້ອງເອີຍ ແຕ່ວ່າກໍລຳບາກແດ່ໜ້ອຍໜຶ່ງແຫຼະເນາະ ຢູ່ແບບນີ້ມັນກໍ ລາວຢູ່ຕ່ຳພ້ອມພີ່ນ້ອງເອີຍ. ແຕ່ວ່າໄຟມີຢູ່ ລາວຕໍ່ລົງມາ ແມ່ນລາວວ່າໄຟຟ້າລາວວ່າ. ໂດຍ. ບໍ່ມີພັດລົມເນາະ? ບໍ່ມີ. ພັດລົມບໍ່ທັນມີ. ກໍຊິຮ້ອນແດ່ຈັກໜ້ອຍຫັ້ນແຫຼະ ຜູ້ນ້ອຍຫັ້ນແຫຼະ ຄັນວ່າຢາກຊິຮ້ອນກໍໄດ້. ນ້ຳໃນເຈົ້າເອົາຢູ່ໃສໃຊ້ ໃສອາບບັດນີ້? ອາບນ້ຳຫາ? ໂດຍ. ນ້ຳຕໍ່ແຕ່ພຸ້ນ ອາບບ່ອນພຸ້ນ. ນ້ຳກິນເຈົ້າເດ? ນ້ຳກິນກະຕັກນ້ຳບ້ານພຸ້ນລົງ ນ້ຳກິນ. ກິນນ້ຳຫ້ວຍເອົາ? ໂດຍ. ພີ່ນ້ອງ ໄດ້ແລ້ວບໍ່? ເອົາມາພີ້ດູ. ມາ ເພິ່ນນອນແລ້ວບໍ່? ເພິ່ນນອນ ໃຫ້ມາໃຫ້ແມ່ລາວອຸ້ມ. ຄືຊິນອນແລ້ວ. ໂອ້ຍ ອຶຮຶບຢູ່. ຜູ້ນີ້ເອື້ອຍ ພີ່ນ້ອງເນາະ. ຄ່ອຍໆ ຄ່ອຍໆ. ແມ່ລູກ ແມ່ລ້ຽງ ແມ່ລູກອ່ອນມືໃໝ່. ໂດຍ. ເອີຍ ໂອເຄ. ຄັກແຕ່ຜົມຫັ້ນແຫຼະ ດົກແຮງ. ພີ່ນ້ອງເອີຍ ຄ່ອຍໆ ຄ່ອຍໆ. ໂອ້ ຊື່ຫຍັງລູກເຈົ້າ? ມິນຕາ. ມິນຕາ. ໃຜຕັ້ງໃຫ້? ຕັ້ງເອງ. ຕັ້ງເອງ. ໂອ້ ຄັກແລ້ວ ນ້ອງມິນຕາ ພີ່ນ້ອງເອີຍ. ເພິ່ນໄຫ້ບໍ່ ນອນຍາມມື້ຄືນ? ບໍ່ໄດ້ໄຫ້ຊ້ຳ. ບໍ່ໄດ້ໄຫ້ຊ້ຳ. ໂດຍ. ຕັ້ງຢາກໄດ້ບໍ່ລູກຜູ້ນີ້ ຫຼືວ່າມັນລັກຢູ່? ລູກຫາ? ໂດຍ. ຕັ້ງໃຈຢາກເອົາບໍ່? ໂດຍ. ກໍຖືວ່າເອົາລູກໄວພໍສົມຄວນໄດ້ແລ້ວ ກໍໄດ້ຍາກບໍ່? ບໍ່ໄດ້ຍາກ. ບໍ່ໄດ້ຍາກປານໃດ. ສະອອນແຕ່ຜົມຫັ້ນແຫຼ້ວ ພີ່ນ້ອງເອີຍ. ຜົມດົກແຮງ. ຝົນຕົກຈັກເທື່ອລະຄະມາຢູ່ນີ້? ໄດ້ແລ້ວສີ່ເທື່ອ. ສີ່ເທື່ອ. ປຽກໄປ? ປຽກໝົດ. ປຽກຢູ່. ໂດຍ. ໂອ້ ຄັນຝົນຕົກແຮງກໍຟ້າຮ້ອງກໍຄ່ອຍໜີລະ ໄປຢູ່ ຫຼົບຢູ່ຕາລ່າງເຮືອນນ້າສາວ. ໄປຢູ່ຕາລ່າງເຮືອນນ້າສາວພຸ້ນ. ໂດຍ. ຜູ້ເດັກນ້ອຍຊ້ຳເນາະ. ໂອ້ຍ ບໍ່ຢາກນຶກສະພາບ. ມີຫຍັງແດ່ ກັບມາແຕ່ບ້ານຜົວ ເພິ່ນເອົາຫຍັງມາໃຫ້ນີ້? ບໍ່ມີຫຍັງຊ້ຳເລີຍ. ຫອບເສື້ອຜ້າ ມີແຕ່ເສື້ອຜ້າເຈົ້ານີ້. ໂດຍ. ມາ ເງິນທອງຕິດໂຕມາເທົ່າໃດຮະ? ເຂົາບໍ່ໄດ້ໃຫ້ຊ້ຳເລີຍ. ບໍ່ໄດ້ໃຫ້ຊ້ຳ. ໂດຍ. ລາວມີເງິນຢູ່ບໍ່ລະນຳລາວ? ລາວກໍມີຢູ່. ພໍມີຢູ່. ຂ້ອຍຂໍວ່າ ຂໍແດ່ 700,000 ຫາ ຂ້ອຍວ່າຊິຊື້ໝູຈ້ຳພີດ ຂ້ອຍຢາກຂຶ້ນເຮືອນນ້າສາວຂ້ອຍ ວ່າລາວບໍ່ໃຫ້. ໂດຍ ໂດຍ. ຄັນມີເງິນຈ້ຳຮີດ ໂດຍ ຊິຂຶ້ນໄດ້. ຂຶ້ນໄດ້. ໂດຍ. ເອົາຂຶ້ນນອນຢູ່ເທິງພຸ້ນໄດ້. ໂດຍ. ເທົ່າໃດ? ມີປະມານເທົ່າໃດ? ໄດ້ເລີຍ 700,000. ປະມານ 700,000. ໂດຍ. ໂອເຄ ໂອເຄ. ມີປະມານ 700,000 ລະໄດ້ເນາະ. ໂດຍ. ຄືບໍ່ ພີ່ນ້ອງເອີຍ 700,000 ນີ້ປະມານຕີໄປ 1,000 ຊະ 1,000 ໜ້ອຍໆ 1,100 ພີ່ນ້ອງ ເອົາບໍ່ຮອດຊ້ຳ ປະມານນັ້ນແຫຼະ. ຢູ່ເຮືອນນ້າສາວກັບເພິ່ນກໍຢູ່ຄອບຄົວເພິ່ນບັດນີ້ຕິ. ມັນກໍຈັກຄົນເພິ່ນຢູ່ນີ້ຊະ? ຢູ່ຄອບຄົວນ້າສາວຫັ້ນ. ໂດຍ ມີນ້າສາວເຈົ້າ ມີຜົວເພິ່ນ. ໂດຍ ມີລູກເພິ່ນອີກສອງຄົນ. ໂດຍ. ເປັນສີ່ຄົນ. ບັດລູກເອື້ອຍຂ້ອຍອີກສາມຄົນ. ລູກເອື້ອຍເຈົ້າອີກ ເອົາຢູ່ນຳກັນນີ້. ໂດຍ. ລາວນີ້ກໍໄດ້. ລາວແຕ່ງຮີດໝົດແລ້ວກໍລາວຂຶ້ນໄດ້. ລາວກໍເປັນແມ່ຮ້າງກັນ. ອ້າວ ແມ່ຮ້າງຄືກັນນີ້ກໍໄດ້. ໂດຍ. ພີບ ປ້າກັບຜົວນີ້ກໍໄດ້. ໂດຍ. ເອົາແລ້ວ ລາວກໍມາຢູ່ນຳກັນນີ້ບໍ່ ເຈົ້າກໍໄດ້. ໂດຍ. ເອົ້າເນາະ ເອື້ອຍກັບປ້າຜົວ. ໂດຍ. ນ້ອງກັບປ້າ ເອື້ອຍປ້າດົນປານໃດແລ້ວ? ດົນແລ້ວ. ດົນເຕີບແລ້ວ. ໂດຍ. ເອີຍ ກໍວ່າ ຕ້ອງການມີຫຍັງແດ່ກ່ຽວກັບໃຊ້ກັບລູກກັບເຕົ້າເຈົ້າຕອນນີ້? ອັນນີ້ທີມງານຊື້ມາໃຫ້ບໍ່ນີ້ ຈັ່ງໃດນີ້? ຂ້ອຍຊື້ເອງ. ເຈົ້າຊື້ເອງບໍ່ເພິດນີ້? ໂດຍ. ມີຫຍັງແດ່ທີ່ໃຊ້ກັບລູກເຈົ້າ? ໃຊ້ກັບລູກຂ້ອຍ ເສື້ອຜ້າລາວ ແຕ່ຊົງ ແພມເພີດ ນົມ. ແພມເພີດກໍຂ້ອຍເບິ່ງເຈົ້າຄືຊື້ໃຫຍ່ ເບີຫຍັງຫາຊື້ ເບີ S ບໍ່? ໂດຍ. ມັນບໍ່ມີບໍ່ແລກເກີດຢູ່ພີ້ ຄືຊິໃຫຍ່ຊົງ. ພໍດີລາວເລີຍ. ພໍດີເລີຍບໍ່? ໂດຍ. ເພິ່ນໂຕໃຫຍ່ແດ່ຊະ ຄວາມໝາຍວ່າ ເສື້ອຜ້າເຈົ້າກໍມີບໍ່ຫຼາຍ ຂ້ອຍເບິ່ງນີ້ແມ່ນບໍ່? ມີຈັກໂຕນີ້? ໄດ້ລະຫ້າໂຕ. ສີ່ຫ້າໂຕໜຶ່ງ. ໂດຍ. ເອົາມາແຕ່ບ້ານຜົວຫັ້ນໃດ໋. ໂດຍ. ແບບວ່າກໍບໍ່ ເອົາມາແບບ ອັນນີ້ກໍເປັນແນວຂັງແລ້ວ ນີ້ກໍເປັນເສື້ອ ເປັນຜ້າຫົ່ມຂາດໆ ເອົາມາຂັງໄວ້ນະ. ມືດມາອີກແລ້ວເດ້ນີ້ ພີ່ນ້ອງເຫັນບໍ່? ຝົນຫັ້ນນະ ຄຶ້ມໆ ມາເລີຍ. ເອີຍ ຍຸງກໍຊິບໍ່ເວົ້າໄດ້ນີ້ເນາະ ຍາມຄືນນີ້ເນາະ ເພາະວ່າມັນມີແຕ່ປ່າໝາກນັດ ປ່າໝາກມີຫຍັງເຕັມຢູ່ນີ້ພີ່ນ້ອງນີ້ ມັນກໍຫຼາຍພໍສົມຄວນຢູ່. ຄັນວ່າບໍ່ມີມຸ້ງກາງກໍພໍແຮງແຫຼະນີ້ ມຸ້ງກໍມຸ້ງເກົ່າ ຊັ້ນໄປຈັກຫາຂ້ອຍເບິ່ງຫັ້ນນະ. ໂອ້ຍ ກະບາບ ຂ້ອຍຊິພໍຊ່ອຍຫຍັງເຈົ້າໄດ້ແດ່ບາດນີ້? ເຈົ້າຢາກໄດ້ຫຍັງແຮງກ່ອນໝູ່ ແນວມັນຈຳເປັນຕອນນີ້? ຂ້ອຍຢາກໄດ້ໝູ ຢາກຈຳຮີດ ຢາກຂຶ້ນເຮືອນນ້າສາວ. ຢາກໄດ້ໝູ. ໂດຍ. ຢາກ ມັນມີໝູ່ແດ່ຢູ່ພຸ້ນ. ໂດຍ. ໄປນອນຢູ່ພຸ້ນ. ໂດຍ. ໝູເປັນບໍ່? ໂດຍ. ຊື້ຊີ້ນມັນມາບໍ່ໄດ້ບໍ່? ສົມມຸດວ່າ ຈັກນຳ ເວົ້າງ່າຍ ມີເງິນ 700,000. ໂດຍ. ມີເງິນ 700,000 ແລ້ວໄດ້. ໂດຍ. ຈຳຮີດຂຶ້ນໄປ. ໂດຍ. ຢູ່ນີ້ມັນເປັນຈັ່ງໃດ ເຈົ້າຢ້ານບໍ່? ຢ້ານຢູ່ຕອນກາງຄືນນະ. ຜູ້ດຽວເນາະ. ໂດຍ. ຜູ້ຍິງຜູ້ດຽວ ຈັກຢ້ານຄົນບໍ່ດີບໍ່ດາແດ່ແຫຼະ ຍ່າງມາຫາມາຫຍັງກໍຢູ່ ກໍບໍ່ຮູ້ຊິວ່າ. ບັດນີ້ເອື້ອຍເຈົ້ານີ້ຈ້ຳຮີດແລ້ວ ລາວຂຶ້ນໄປຢູ່ໄດ້. ໂດຍ. ເພິ່ນແບບວ່າ ໄປກໍຕ້ອງຈ້ຳແມ່ນບໍ່? ໄປຈາກເຮືອນກໍຕ້ອງຈ້ຳຮີດກ່ອນ. ໂດຍ. ກັບມາກໍຕ້ອງຈ້ຳອີກ. ໂດຍ. ຈ້ຳອີກເທື່ອໜຶ່ງ. ໂດຍ. ໂອ້ຍ ກໍແບບ ອັນນັ້ນລາວຍັງບໍ່ທັນແຕ່ງ. ຊິເຮັດແນວໃດບັດນີ້? ເອີຍ ກໍແບບ ກໍຍັງໄຄ ແຕ່ວ່າມັນບໍ່ໄກກັນປານໃດ ແຕ່ວ່າຖາມວ່າຢ້ານບໍ່ ມັນກໍຢ້ານແຫຼະ ຜູ້ຍິງເນາະ. ໂດຍ. ຊິເຮັດແນວໃດ? ເຈົ້າກໍມານອນນຳກັນບໍ່? ກໍດີ. ພີ່ນ້ອງເອີຍ ໃຫ້ເອື້ອຍມານອນເປັນໝູ່. ໂດຍ. ໂອເຄ ພີ່ນ້ອງເອີຍ ບໍ່ຮູ້ຊິວ່ານຳແຫຼະ ເຫັນແລ້ວກໍມັນບໍ່ຈັກແນວຊິວ່ານະ ພີ່ນ້ອງເອີຍເນາະ. ປະກັນກັບຜົວ ແລ້ວມາຢູ່ອາໄສຢູ່ນີ້ ເປັນຜ້າບັດຄຸມຢູ່ນີ້ ລາວກໍໄດ້. ຖ້າຂ້ອຍແປັບໜຶ່ງເດີ ຊິໄປເອົາເຂົ້າຕົ້ມຂະໜົມມາໃຫ້ເດີ. ໂດຍ. ນັ່ງຖ້າແປັບໜຶ່ງ. ໂອເຄ ອັນນີ້ເປັນຂອງຝາກເດີ. ໂດຍ. ມີເຂົ້າຕົ້ມຂະໜົມ ມີໝີ່ໄວໆ ໄວ້ປັນສູ່ລູກສູ່ຫຼານກິນ. ອົດທົນເອົາເດີສາວເດີ. ໂດຍ. ຈັ່ງໃດກໍ ເຫັນແລ້ວກໍກະບາບພີ່ນ້ອງເອີຍເນາະ. ລຳພັງໂຕຄົນດຽວນີ້ກໍພໍແຮງແຫຼະ ມີລູກນ້ອຍອີກ ບາດນີ້ມາຢູ່ຊີ້ອີກ. ມີເງິນຈັກກີບຈັກພັນຕິດໂຕຕອນນີ້? ໄດ້ແລ້ວ 50. ມີຢູ່ 50. ໂດຍ. ເງິນມາແຕ່ໃສຫະ? ຜູ້ກະ ບ່າວຈັນໃຫ້. ທີມງານເອົາໃຫ້ ບ່າວຈັນເອົາໃຫ້. ໂດຍ. ເອົາ ເຈົ້າມາແຕ່ບ້ານ ກ່ອນມາແຕ່ບ້ານຜົວຫັ້ນ ບໍ່ໄດ້ມີຈັກກີບເລີຍບໍ່? ບໍ່ມີຊ້ຳ. ປາດທິໂທ້ ພີ່ນ້ອງ. ປູ່ຍ່າເດ້ ສາຢູ່ພຸ້ນ ເພິ່ນຍັງບໍ່ປູ່ຍ່າເຈົ້າ? ໝົດ ລາວເສຍແລ້ວ ລາວກໍຢູ່ນຳນ້າສາວ. ພໍ່ຂອງຜົວ ແມ່ຂອງຜົວຫັ້ນເສຍເບິດແລ້ວ. ໂດຍ. ເພິ່ນກໍຢູ່ນຳແມ່ເຖົ້າ ຢູ່ນຳນັ້ນໃຊ່ກໍນຳນ້າສາວ. ໂດຍ. ຜົວເຈົ້າຫັ້ນໃດ ບໍ່ໄດ້ມີເຮືອນເປັນຂອງຕົວເອງບໍ່ ພຸ້ນກໍໄດ້? ມີເຮືອນນ້ອຍ ເຮືອນຫຼັງນ້ອຍໆໜຶ່ງ. ໂດຍ. ພີ່ນ້ອງ ກະບະກະເບາະ ນີ້ເລີ່ມໄຫ້ອີກແລ້ວ. ເອີຍ ບໍ່ໄຫ້ລູກເອີຍ ບໍ່ໄຫ້ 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 ບໍ່ໄຫ້. ຮ້ອນຊ້ຳ ມີພັດລົມພັດຫຍັງໃຫ້ລາວຈັກໂຕກໍໄຄກ່ອນ. ເອີຍ ຮ້ອນແລ້ວນີ້ ນອນຍາມມື້ຄືນ ຈັກແມ່ນຫຍັງແມ່ນຢາແລ້ວ. ໄຫ້ບໍ່ຄືນນີ້? ບໍ່ໄຫ້ ບໍ່ໄດ້ໄຫ້. ໂດຍ. ຍັງບໍ່ທັນໄຫ້ປານໃດດອກ ສ່ຳນີ້ຫາ. ໃຫຍ່ກວ່ານີ້ຈັກໜ່ອຍກ່ອນ ພີ່ນ້ອງ ມັນຊິເລີ່ມໄຫ້ແລ້ວເດັກນ້ອຍ. ກະບະກະເບາະ. ຂ້ອຍຊິອອກໄປປະແລ້ວ. ອັນນີ້ເປັນເງິນຂ້ອຍເດີ ໂດຍ ຂ້ອຍໃຫ້ 100,000. ໂດຍ. ເອົາໄວ້ຊື້ໄວ້ຕິດໂຕເດີ. ໂດຍ. ໂອ້ຍ ກໍບໍ່ໃຫ້ລູກ ບໍ່ໃຫ້ ບໍ່ໃຫ້ ບໍ່ໃຫ້. ໂອ້ຍ ບໍ່ໃຫ້ ບໍ່ໃຫ້ ເຫັນບໍ່ ພີ່ນ້ອງເອີຍ. ໂອ້ ອຸ້ມເປັນລະບໍ່ ອຸ້ມລູກ? ເປັນແລ້ວ ເປັນແລ້ວ ໄຄກ່ອນ ເປັນແລ້ວ 2 ເດືອນໜຶ່ງ. ເອົາຫຼານຕັ້ງແຕ່ນ້ອຍ ເອົາຫຼານ. ເຈົ້າເຄີຍເອົາຫຼານຢູ່. ໂດຍ. ອັນ ມີໂທລະສັບໃຊ້ບໍ່? ບໍ່ມີ. ຜົວມີບໍ່ຢູ່ພຸ້ນ? ຜົວກໍມີລະ. ຜົວເອົາໄວ້ເລີຍ? ໂດຍ. ພີ່ນ້ອງເອີຍເນາະ ສຽງເດັກນ້ອຍຍູ້ເຍຍ ຍູ້ເຍຍຢູ່ ພີ່ນ້ອງ ເດັກນ້ອຍຫຼາຍຄົນ. ອົດທົນເອົາ ດຽວຊິມາຢາມໃໝ່ເດີ ບາດນີ້ເດີ ໂດຍ. ເອົາລູກກິນນົມກິນຫຍັງກ່ອນ. ໂອ້ໂຫ ໝອນແມ່ນແລ້ວກໍ ຂໍໂທດເດີ ປຶບ. ພີ່ນ້ອງເອີຍ ມີອັນນັ້ນບໍ່ ມີຫຍັງໃຫ້ລູກເຈົ້າ ເປັນເຂົ້າ ເປັນຊີຣີແລັກ ອີ່ຫຍັງມີບໍ່? ຫາບ່າວຈັນຫາກໍຊື້ມາເຊົ້າ. ບ່າວຈັນຊື້ມາໃຫ້. ແຕ່ວ່າຂໍໂທດ ນົມເຈົ້າກໍໄດ້ຢູ່ ມີນ້ຳນົມຢູ່ເນາະ. ເພາະບາງຄົນແມ່ລູກອ່ອນກໍບໍ່ໄດ້ມີນ້ຳນົມເດ້ ພີ່ນ້ອງເອີຍ. ບໍ່ໃຫ້ລູກ ບໍ່ໃຫ້ ໂອ້ຍ ກະບາບກະເບາະ. ແຕ່ວ່າຖ່າຍບໍ່ຈັກ ຢາກກິນນົມ ຄັນຊັ້ນກໍໃຫ້ແບບນີ້. ເອົາລູກກິນນົມກ່ອນ ເອົາລູກກິນນົມກ່ອນ. ເບິ່ງຊິເຊີນເບິ່ງເຮືອນລາວໜ້ອຍໜຶ່ງກ່ອນ ພີ່ນ້ອງ. ທາງຫຼັງນີ້ກໍເປັນຕົ້ນມ່ວງນີ້ ເຫັນບໍ່? ກໍເປັນແພບັດເອົາ ຝາເປັບຊີບໍ່ໃສ່ນີ້ ເຫັນບໍ່ ພີ່ນ້ອງ? ອັນນີ້ທາງຫຼັງ ອັນນີ້ມີຕົ້ນລຳໄຍ ລຳໄຍກໍເປັນໝາກເລີຍ. ຢູ່ລຸ່ມນີ້ ກໍຍາມຮ້ອນກໍຮ້ອນແຫຼະນີ້ ພີ່ນ້ອງເນາະ ແອອັດພໍສົມຄວນ. ເອີຍ ດຽວມາເບິ່ງຝັ່ງພີ້ບັດນີ້ ກໍຢູ່ເປັນປ່ານະ ພີ່ນ້ອງ ເປັນນີ້ແຫຼະ ໝ່ອງລາວຢູ່ນີ້ກໍໄດ້ເປັນດອນ. ເປັນດອນກໍບໍ່ໄດ້ໄກຈາກເຮືອນຄົນດອກ ແຕ່ກໍຢູ່ນີ້. ແມ່ນດິນນີ້ແມ່ນຮອດພີ້ບໍ່ສາວ? ກົກກ້ວຍນີ້ບໍ່? ຮອດຫັ້ນເນາະ. ໄຄຢູ່ ກວ້າງຢູ່ຊັ້ນນະ. ຄັນວ່າຊິເຮັດເຮືອນເຮັດຊານກໍໄດ້ຢູ່ ພີ່ນ້ອງ. ບຸກເບີກນີ້ແຫຼະໃໝ່ ໄດ້ຢູ່ ກວ້າງເຕີບຢູ່ ຫຍັບເຂົ້າໄປ. ຮອດນີ້ເນາະ. ແປະທາງຢູ່ ໄຄຢູ່ ແລ້ວກໍຮອດພຸ້ນບໍ່? ເດກ້ອງ ໂອເຄ ເດກ້ອງໄປບໍ່ໄດ້ ເດັກນ້ອຍຫຼາຍ ແກ້ເສື້ອເຕັມຢູ່. ສົມຄວນ ພີ່ນ້ອງ ຊີ້ແຫຼະ ຕາບຊາບຢູ່. ເອົາລູກກິນນົມຊອດໆຢູ່ ຢາກກິນນົມອີ່ຫຼີລໍຫັ້ນແຫຼະ. ໂອເຄ ໄປພີ່ນ້ອງ ຂໍໂຕກ່ອນ ເພາະເດັກນ້ອຍກໍມາຫາຫຼາຍ. ມີແຕ່ປະມານນີ້ແຫຼະ ຝາກແລ້ວນີ້ ເປັນວ່າຄ້າຍໆວ່າຜົວມາສົ່ງນະ ຜົວແບບ ລາວຫັ້ນທົນບໍ່ໄຫວ ໄດ້ຜົວແບບ ຜົວຫຼິ້ນຜົວກິນຫັ້ນນະ ຜົວໄດ້ເງິນມາແລ້ວກໍບໍ່ສົນໃຈລູກໃຈເມຍ ປະມານນັ້ນແຫຼະ. ແລ້ວກໍລາວກໍຕັດສິນໃຈເລີກກັນ ແລ້ວກໍມາຢູ່ບ້ານນ້າສາວວ່າຊັ້ນ. ກະ ແລ້ວຈັ່ງວ່າກັນ ລາວວ່າລາຍລະອຽດກະມີແຕ່ຢາກໄດ້ເງິນ 700,000 ໄປຊື້ໝູ ແລ້ວກໍມາຈ້ຳ ມາຈ້ຳຂຶ້ນຫັ້ນນະ ມາຈ້ຳຮີດຂຶ້ນວ່າຊັ້ນ. ອັນໃດໆກໍຝາກລາວແດ່ພີ່ນ້ອງເອີຍ ເປັນ ກຳລັງຍັງເປັນສາວຢູ່ເລີຍ 19 ປີໜຶ່ງ. ໂອ້ ນ້ອງປັອບເປັນເອື້ອຍຊ້ຳ ຄັນຊິວ່າກໍໄດ້ ນ້ອງປັອບ 20 ປີ ນີ້ຫາກໍ 19 ປີ ແຕ່ວ່າຄົນລາວເອງກໍມີຄວາມທຸກຫຼາຍຫັ້ນນະ ກໍເບິ່ງຄືອາຍຸຫຼາຍແດ່. ຢູ່ດີມີແຮງ ຝາກລາວແດ່ ບາຍບາຍ.